ຊິເປັນຜູ້ ແມ່ຍິງກໍຊິສວຍ. ສະບາຍດີເນາະ ມື້ນີ້ກໍເປັນປີໃໝ່ເນາະ ສັງຂຶ້ນສັງຂັນໃໝ່ ສະເພາະບ້ານໜອງເຂືອງເຮົາເນາະ 2556. ສະນັ້ນ ຊິຂໍເຊີນຊວນທ່ານເນາະ ຮັບຊົມການເຂົ້າມາສົງນ້ຳພະຂອງບັນດາປະຊາຊົນຊາວບ້ານໜອງເຂືອງເນາະ. ຕິດຕາມເຊີນເລີຍເນາະ. ເອົານ້ຳຫອມ ເອົານ້ຳຫອມ ຢູ່ເທິງລຸ່ມຄືກັນເດີ ແມ່ອອກເດີ. ຈັບໄດ້. ນີ້ຄືການເປັນກິດຈະກຳຂອງປະຊາຊົນຊາວບ້ານໜອງເຂືອງເຮົາ ເປັນວັດໃໝ່ແດ່ ສ້າງຂຶ້ນມາໃໝ່ເນາະ. ບໍ່ເປັນຫຍັງ. ເພື່ອຊັກຊວນໃຫ້ປະຊາຊົນບ້ານເຮົາມີຄວາມສາມັກຄີຜູກພັນກັນ ເປັນຕົ້ນແມ່ນບັນດາຊົນຊາດຊົນເຜົ່າເນາະ ກຸ່ມລຸມສາມັກຄີເປັນຈິດໜຶ່ງໃຈດຽວກັນ ເພື່ອຮັກສາຮີດ 12 ຄອງ 14 ທີ່ບັນພະບຸລຸດເຮົາໄດ້ສ້າງໄວ້ເນາະ. ຂຶ້ນຢູ່ກັບການສັດຈາອະທິຖານ. ເອົາເດີ ແມ່ອອກ ຂໍຄວາມກະລຸນານຳເດີ ຂຶ້ນບໍ່ໄດ້ເດີ ແມ່ຍິງເດີ ໃຫ້ຜູ້ຊາຍເຮົາສາ ໃຫ້ເຮົາຢູ່ ມາຈຸດແຫ່ງນີ້ ບາດນີ້ຍາດໂຍມເດີ ທັງຍິງທັງຊາຍ ທັງນ້ອຍທັງໃຫຍ່ເດີ ຖືວ່າການສົມມາຄາລະວະມາໃນເບື້ອງຕົ້ນເນາະ ກ່ອນຈະໄດ້ອາລາທະນານິມົນພະພຸດທະຮູບຂອງເຮົາລົງສູ່ສະຖານທີ່ທີ່ຈັດໄວ້ຕຽມໄວ້ ເພື່ອໃຫ້ອອກຕົນຍາດໂຍມ ທັງຍິງທັງຊາຍ ທັງນ້ອຍທັງໃຫຍ່ ໄດ້ຫົດໄດ້ສົງ ຂໍບຸນຂໍຄຸນ. ຫຼັງຈາກຫົດສົງພະພຸດທະຮູບໄປແລ້ວ ຜູ້ເຖົ້າເຮົາເດີ ຄູບາອາຈານ ພະເຈົ້າພະສົງເດີ ເພື່ອຈະໄດ້ມີການລົດນ້ຳດຳຫົວ ເພິ່ນວ່າເຄາະເຂັນເດັ່ນຮ້າຍ ປີນີ້ໂຊກຮ້າຍລາງບໍ່ດີ ນິມິດຮ້າຍຝັນບໍ່ງາມ ກະໃຫ້ຕົກໄປໄຫຼໜີໄປນຳປີເກົ່າເດືອນເກົ່າ. ແຕ່ວ່າໂຊກມານຳປີໃໝ່ ກະຂໍໃຫ້ຍາດໂຍມອະທິຖານ ປາດຖະໜາເອົາໂຊກເອົາໄຊທີ່ໄຫຼມາ ທີ່ມາເຢືອນ ໝູ່ເຮົາກໍໄດ້ຕຽມເນື້ອຕຽມກາຍ ຮັບເອົາໂຊກເອົາໄຊມາຈາກປີໃໝ່ທີ່ຈະມາຮອດມາເຖິງ ກໍຄືມື້ນີ້ ກໍຂໍຄວາມສຸກສະຫວັດດີແກ່ບັນດາອອກຕົນຍາດໂຍມ ໃກ້ແລະໄກ ໄປມາຫາສູ່ ຈາກວັດເຮົາໄປສູ່ວັດຕ່າງໆ ແລະກໍວັດຕ່າງໆກໍມາສູ່ວັດເຮົາ ກໍຂໍໃຫ້ເດີນທາງດ້ວຍຄວາມປອດໄພສະຫວັດດີພາບ ດ້ວຍອຳນາດຄຸນພະສີລັດຕະນະໄຕ ແກ້ວສາມດວງ ຫຼືວ່າສາມປະການ ຈົ່ງຄຸ້ມຄອງປົກປ້ອງຮັກສາ ບັນດາສັດທາອອກຕົນຍາດໂຍມຜູ້ໄປມາຫາສູ່ ຈົ່ງເດີນທາງດ້ວຍຄວາມປອດໄພສະຫວັດດີພາບ ທຸກທ່ານທຸກທ່ານ ທຸກປະການດ້ວຍເທີ້ນ. ເນາະ ອັນນີ້ຖືວ່າຂ້າພະເຈົ້າເອງຕາງໜ້າອຳນາດການປົກຄອງບ້ານໜອງເຂືອງໃຫຍ່ເນາະ ແລະກະຖືວ່າປີນີ້ເຮົາກະວັດວາອາຣາມເນາະ ແລະກະປີນີ້ເຮົາກະມີການຫົດສົງນ້ຳພະເນາະ ແລະກະເປັນຕົ້ນມື້ນີ້ ແລະກະພວກເຮົາ ພໍ່ແມ່ປະຊາຊົນຊາວບ້ານໜອງເຂືອງໃຫຍ່ ເຮົາກະມີຈິດໃຈເຫຼື້ອມໃສຕໍ່ສາສະໜາຂອງພວກເຮົາເນາະ ພ້ອມພຽງຮຽງໜ້າກັນ